ນີ້ອາຫານປາເລີຍພີ່ນ້ອງເອີຍ ເພາະວ່າບໍ່ມີບ່ອນໄວ້ ບ່ອນເອົາໄວ້ ກໍເລີຍມາປະຈຸດນີ້ ແລ້ວຢ້ານແມວມາກິນ. ແມ່ນຫຍັງຫັ້ນນະ? ນ້ຳລ້າງມື. ອໍ ຄັນເວລາແຂກມາເຮືອນມາຊານເຈົ້ານີ້ ຕ້ອງເອົານ້ຳມາໃຫ້ເຂົາລ້າງ. ເຈົ້ານອນນະ ຢູ່ໃສດຽວນີ້ນະ? ນອນເຮືອນໃຜ? ເຮືອນເຈົ້າອີກ ຈະໄປນອນນະ? ອໍ ເປັນຫຍັງຄືບໍ່ນອນເຮືອນເຈົ້າ? ບໍ່ມີຜ້າຫົ່ມ. ອໍ. ສະບາຍດີ ແລະກະສະຫວັດດີ FC ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມຊ່ອງບ່າວວົງ ພາບວັງກອງທຸກຄົນ. ມື້ນີ້ກະບ່າວວົງກະຊິໄດ້ໄປຫາສາວແຫວນກັບສາວຕະລິທຸກຄົນ. ກະມີຜູ້ໃຫຍ່ໃຈດີຈາກປະເທດອາເມລິກາ ພີ່ນ້ອງເອີຍ ກະເພິ່ນໃຫ້ບ່າວວົງໄປສະພານບຸນ ກະໄປໃຫ້ເງິນຈຳນວນເລັກນ້ອຍ ໃຫ້ນ້ອງໆຊື້ເກືອແປ້ງນົວ ຫຼືວ່າຊື້ແຟັບ ຊື້ສະບູທຸກຄົນ. ເພິ່ນກະຝາກນຳບ່າວວົງ ແຕ່ວ່າຊ່ອງບ່າວວົງກະມີບັນຫາ ຊ່ອງຢູທູບບ່າວວົງກະເລີຍເອົາລົງຄລິບກະບໍ່ໄດ້ປົກກະຕິທຸກຄົນ. ມື້ນີ້ກະຊິໄດ້ໄປຫານ້ອງ ກະອ້າຍເພິ່ນກະເຫັນສາວຕະລິກັບສາວແຫວນກະໜ້າສົງສານຫຼາຍ ກະເຫັນແບບວ່າເປັນຄົນທີ່ວ່າຂະຫຍັນທຸກຄົນ. ກະອ້າຍເຫັນກະເລີຍສົງສານນ້ອງ ກະໃຫ້ເປັນນ້ຳຈິດນ້ຳໃຈທຸກຄົນ. ແລ້ວກະຝາກໄປຕິດຕາມຮັບຊົມນຳກັນ. ຕອນນີ້ກະຄືຊິໄປຫາສາວແຫວນກັບສາວຕະລິທຸກຄົນ. ອັນນີ້ກະຈະເປັນບັນຍາກາດໃນໝູ່ບ້ານຂອງສາວແຫວນກັບສາວຕະລິ. ພຸ້ນ ທາງນັ້ນກະຈະເປັນປ່າ ເປັນພູເຂົາເບິດ ແຕ່ວ່າຝົນຕົກ ຄັນຝົນບໍ່ຕົກກະເຮົາຈະເຫັນພູເຂົາ. ອັນນີ້ກະຈະເປັນເຮືອນສາວແຫວນພີ່ນ້ອງເອີຍ. ບໍ່ຮູ້ວ່າສາວແຫວນກະຊິຢູ່ເຮືອນຫຼືບໍ່ ກະຍັງບໍ່ຮູ້ໄດ໋ ເພາະວ່າບ່າວວົງກະໄປຫາແຕ່ລະຄົນນີ້ ບໍ່ໄດ້ສູ່ຖາມ ເພາະວ່າມັນບໍ່ໄດ້ມີສັນຍານ. ຍາມໜາວໆນີ້ເຂົາເຈົ້າກະຊິໄດ້ຜິງໄຟທຸກຄົນ. ຄັນໄດກະເຮັດໃໝ່ໆໂລດໄດ໋ນີ້ ສາວແຫວນ ອີ່ພໍ່ສາວແຫວນຈ້າງເພິ່ນເຮັດ ຫາກະເຮັດມາໃໝ່ໆ ພີ່ນ້ອງເອີຍ. ສະຫວັດດີຄັບ ຄົນສວຍ. ສະຫວັດດີ ສະຫວັດດີ. ແນມຫຍັງຫັ້ນນະ? ບໍ່ໄດ້ແນມຫຍັງ. ຄືຫອມແທ້ ມາຫຍັງອີ່ແມ່ຈະເຮັດກິນ? ເຈົ້າຕົວຈ້າ. ອໍ ຂົ້ວໃສ່ປາພີ່ນ້ອງເອີຍ. ປາເອົາມາແຕ່ໃສ? ຕາມ່ວງ. ອໍ ປາເອົາໄປໃສ່ໝ້ອງເນາະ. ໄດ້ຫຼາຍບໍ່ ອຸ້ຍເບີນ? ອໍ ອັນນັ້ນບໍ່? ເພາະວ່າຢູ່ບ້ານເຮົາມັນຂາດເຂີນອາຫານການກິນພີ່ນ້ອງເອີຍ. ຕອນນີ້ກະເຂົ້າເຮືອນຄົວຂອງສາວແຫວນພີ່ນ້ອງເອີຍ. ປ້າ ເຮືອນຄົວສາວແຫວນກະປະມານສ່ຳນີ້ ທາງນັ້ນກະພັງໝົດແລ້ວ. ຄວາມຝັນຂອງສາວແຫວນກະຢາກໄດ້ສັງກະສີ ຢາກໄດ້ສັງກະສີ ແລ້ວກະຊິສ້ອມເຮືອນຄົວໃຫ້ມັນໃຫຍ່ໆກວ່ານີ້ພີ່ນ້ອງເອີຍ. ໂອ້ ອັນນີ້ຄືກວາດເນາະ. ກວາດກະຄືຂຽດເດີພີ່ນ້ອງເອີຍ. ໄປການຄືນນີ້ບໍ່? ແນວປະຈົວ ອັນນີ້ ແລ້ວກໍໄປເປົ່າຫັ້ນ. ອໍ ແມ່ເປົ່າເນາະ. ເອົາໃຫ້ເຈົ້າ. ເປັນຫຼານສາວເອົາໃຫ້. ໂອ້ ທາງເທິງນີ້ກະເປັນອາຫານເລີຍ ນີ້ອາຫານປາເລີຍພີ່ນ້ອງເອີຍ. ເພາະວ່າບໍ່ມີບ່ອນໄວ້ ບ່ອນເອົາໄວ້ ກະເລີຍມາປະຈຸດນີ້ ແລ້ວຢ້ານແມວມາກິນ ປາຫ້ວຍ. ໂອ້ ພີ່ນ້ອງເອີຍ ອັນນີ້ຄືປາ ອີ່ພໍ່ຈະໄປໃສ່ໝ້ອງບໍ່? ເຈົ້າຊິໃຫ້ຜູ້ໃດກິນ? ໃຫ້ຂ້ອຍກິນ. ໂອ້ ໃຈດີເລີຍເນາະ ແມ່ເພິ່ນກະໃຈດີອີ່ຫຼີພີ່ນ້ອງເອີຍ. ເພາະວ່າຖ້ວຍບ່ວງນ້ອງກະເອົາໄວ້ຢູ່ເຮືອນຄົວນີ້ ເຮືອນຄົວກະເລັກໆ ນີ້ ປະມານສ່ຳນີ້ແຫຼະ. ແມ່ນຫຍັງຫັ້ນນະ? ນ້ຳລ້າງມື. ອໍ ຄັນເວລາແຂກມາເຮືອນມາຊານເຈົ້ານີ້ ຕ້ອງເອົານ້ຳມາໃຫ້ເຂົາລ້າງ. ອໍ ຕາມປະເພນີເນາະ. ເອົາ ນ້ອງກະຍໍປາມາໃຫ້ກິນ ປາແຫ້ງ ປາຫ້ວຍ. ປາເຈົ້າໄປຫາບໍ່? ຜູ້ໃດໄປຫາ? ອີ່ພໍ່ເນາະ. ເຄີຍບໍ່ໄປຫາເຈົ້ານະ? ເຄີຍ. ໄດ້ຢູ່ບໍ່? ບໍ່ໄດ້. ຫາ ອົາ ອີ່ແມ່ເພິ່ນກະຊິລ່າມຂຽດເນາະ ລ່າມຂຽດທີ່ພີ່ນ້ອງເອົາມາໃຫ້. ມາແລ້ວແມ່ສາວຕິ ເອົານ້ຳກິນມາພ້ອມ. ເອົາ ກິນ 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 ລ້າງມືເດີ. ຈະເອົາໄປໃສກິນນີ້? ເຈົ້າລະເປີດ. ໂອ້ ຕິບເຂົ້າກະດົນເລີຍເນາະ. ສ່ວນຫຼາຍແຖວນີ້ມີແຕ່ເຂົ້າໄຮ່ພີ່ນ້ອງເອີຍ. ນີ້ ລົດໄຖບໍ່? ເຂົ້າໄຮ່ທຸກຄົນ. ມາແມ່ຕິ. ຕາຍແລ້ວ ຄົນກັນເອງບໍ່ກ້ານີ້ແລ້ວ. ເອົາ ລອງປາ ປາຫ້ວຍ ປາທຳມະຊາດເລີຍໄດ໋ນີ້ ບໍ່ແມ່ນປາທີ່ເຂົາເຈົ້າລ້ຽງ ກໍຄືມັນເກີດຕາມທຳມະຊາດເລີຍ. ກິນລະແມ່ແວ່ນ ເຈົ້າກິນກ່ອນ ເຈົ້າເປັນເຈົ້າເຮືອນບໍ່ກິນ ຂ້ອຍບໍ່ກິນຄືກັນ. ອັນນີ້ກໍຈະເປັນນ້ອງຊາຍຂອງສາວແວ່ນ. ອີ່ພໍ່ເຈົ້າໄປໃສພໍ່ຈັນ? ໄປຫຼິ້ນຢູ່ເຮືອນອາປູ່ເຈົ້າເນາະ. ອັນນີ້ກໍບໍ່ແມ່ນນ້ຳມັນເຄື່ອງເດີພີ່ນ້ອງເອີຍ ເປັນນ້ຳກິນເນາະ. ເພາະວ່າຫຼັງຈາກເຮົາໃສ່ນ້ຳມັນແລ້ວ ໃສ່ລົດໄຖ ກໍຄືເຂົາເຈົ້າແຊ່ໄວ້ປະມານຈັກເດືອນ? 1 ເດືອນແຊ່ນະ. ແຊ່ຫຍັງ? ເອົາຫຍັງໄປແຊ່ນະ? ແຊ່ນ້ຳນີ້ຈຶ່ງກິນໄດ້. ບໍ່ແມ່ນເອົາອັນນັ້ນບໍ່? ເອົາອັນນ່າ ຂີ້ດິນບໍ່? ດິນຊາຍບໍ່ມາໃສ່? ບໍ່ໄດ້ໃສ່. ອໍ ເອົາໄວ້ເລີຍບັດນີ້. ໂອ້ ສາວແວ່ນໃຈດີອີ່ຫຼີພີ່ນ້ອງເອີຍ ມາເຮືອນມາຊານ ກະເພິ່ນກະຍໍເຂົ້າມາໃຫ້ກິນ ເຖິງວ່າຊິບໍ່ມີອາຫານເພິ່ນກະຍໍນະ ມີແຕ່ເກືອກະຍໍແຕ່ເກືອ ຕາມປະເພນີ. ເຮືອນສາວຢູ່ໃສ? ສາວຕິ ຮະ? ຈິເລະດົງໄໝ? ອາດຈະບໍ່ໄດ້ຢູ່ໃນພໍ່ເຈົ້າບໍ່? ອໍ ຈະຢູ່ນຳວ່າ ເອີ້ນວ່າແມ່ເຖົ້າບໍ່? ບໍ່ແມ່ນແມ່ເຖົ້າ ບໍ່ແມ່ນເນາະ ປູ່ເນາະ ປູ່ຍ່າເຮົາ ອາຈ້ວຍເຮົາ ລາຈ້ວຍ. ສາເຫດທີ່ນ້ອງບໍ່ໄດ້ຢູ່ນຳອີ່ພໍ່ກໍຄືວ່າ ອີ່ພໍ່ນະເອົາເມຍໃໝ່ເນາະ ສ່ວນແມ່ເຈົ້າກໍເສຍແລ້ວ. ອີ່ແມ່ເຈົ້າເສຍນະ ເຈົ້າກໍໃຫຍ່ແລ້ວເນາະ. ປືດເຈົ້າບໍ່? ມາເຈີປີໄໝ? ເຈີຕິ. ອໍ ແບບອີ່ແມ່ເພິ່ນກະ ຊິເວົ້າພື້ນກະອີ່ແມ່ເພິ່ນນະເປັນບ້າພີ່ນ້ອງເອີຍ ເປັນບ້າກໍຄືເຂົາເຈົ້າແບບລ່າມໂສ້ໄວ້ຢູ່ໃນເຮືອນນະພໍ່ເຖົ້າເຈົ້າເນາະ ກະປະມານຫຼາຍປີ 4-5 ປີ ຈຶ່ງເພິ່ນເສຍ ຈຶ່ງເພິ່ນຈາກໄປພີ່ນ້ອງ. ຈັ່ງໃດກໍສະແດງຄວາມເສຍໃຈນຳສາວຕິ ກໍຄືຕອນອີ່ແມ່ເຈົ້າເສຍ ເຈົ້າກໍຍັງນ້ອຍໆເນາະ ກັບນ້ອງເຈົ້າລະ ແມ່ນບໍ່? ລະ ຕອນນີ້ກໍຄືອາໄສຢູ່ກັບປູ່ກັບຍ່າ. ຄັນໃຫຍ່ແລ້ວກໍຄືຊິເອົາຜົວແລ້ວເນາະ. ຈັກປີລະເຈົ້າຕອນນີ້ນະ? ບໍ່ຮູ້ເລີຍ. ບັດເຈົ້າເຮັດອັນນ່າ ເຮັດໄຮ່ເຮັດນາກໍໄປເຮັດນຳປູ່ຍ່າເຈົ້າເນາະ. ອໍ ພີ່ນ້ອງເອີຍ ກໍຄືອາໄສນຳປູ່ນຳຍ່າແຕ່ນ້ອຍໆເລີຍທຸກຄົນເອີຍ. ກໍຄືໂຮງຮຽນເຂົາເຈົ້າບໍ່ໄດ້ເຂົ້າເລີຍເນາະ. ບໍ່ໄດ້ເຂົ້າຮອດໂຮງຮຽນເລີຍ. ອາຍຸເຈົ້າກໍບໍ່ຈື່ຊ້ຳດຽວນີ້ ຈັກປີ? ສ່ຳກັນບໍ່ກັບເຈົ້າສາວແວ່ນ? ບໍ່ຮູ້. ໃຜເກີດກ່ອນ? ອໍ ສາວຕິ ສາວຕິເກີດກ່ອນ. ເຈົ້າ 15 ສາວຕິ 16 ກໍປະມານສ່ຳນີ້ແຫຼະ. ຈັ່ງໃດກໍສູ້ໆເດີສາວຕິເດີ. ຫາຄົນທີ່ດີເດີ ຢ່າເອົາຄົນທີ່ວ່າສູບຢາມ້າ ຢ່າເອົາ ຫາຄົນດີໆ ແລ້ວກະຄອຍສູ້ຄອຍໄປນຳກັນ. ຖ້າວ່າຄົນທີ່ເຂົາເຈົ້າຢາກມີເຮົາອີ່ຫຼີ ກໍຕ້ອງເບິ່ງເດີ. ນ້ອງເຈົ້າກໍໃຫຍ່ສ່ຳເຈົ້ານັ້ນເນາະ ຢາກສ່ຳກັນ ຄືວ່ານ້ອງໃຫຍ່ກວ່າບໍ່? ກໍປະມານສ່ຳນີ້ແຫຼະທຸກຄົນເອີຍ. ເອົ້າ ມື້ນີ້ກໍຮູ້ບໍ່ ມື້ນີ້ອ້າຍເອີ້ນສູ່ເຈົ້າແມ່ນຫຍັງ? ເອີ້ນໃຫ້ຫຍັງ? ຕັ້ງບໍ່ ໂກໂກະເຫຍ ໂກນິງເຫຍເຈົ້າ? ຮະ? ຕະດັງບໍ່? ຮະ? ອ້າຍກໍມີເຊີໄພຣໃຫ້ເຈົ້າວັນນີ້. ແມ່ນຫຍັງ? ເຈົ້າກໍຍັງອ່ອນເຫຍ. ຕາລາງ. ເອົາ ທຸກຄົນເອີຍ ມື້ນີ້ກະມີຜູ້ໃຫຍ່ໃຈດີຈາກອາເມລິກາທຸກຄົນ ກະມື້ນີ້ກະຊິມາໃຫ້ນ້ອງໆ ເຈົ້າຈື່ບໍ່ ຕອນບຸນຕາຖ່າຍເຈົ້າ ເຈົ້າຫາບນ້ຳ ຈື່ບໍ່? ຕັ້ງບໍ່ຫາບນ້ຳ? ມີຕຳລິດາ ຈື່ບໍ່? ຕຳລິດອະລວຍ ມີຈື່ບໍ່? ຮະ? ຈື່ບໍ່? ກະຄືອ້າຍເຫັນເຈົ້າຫາບນ້ຳ ແລ້ວກະເວົ້າກັບບຸນຕາ ກະອ້າຍເພິ່ນເຫັນ ແລ້ວກະສົງສານເຈົ້າ ກະເລີຍເອົາເງິນໃຫ້ເຈົ້າ ກະຊິມາໝັ້ນເຈົ້າເລີຍ. ເອົາ ເວົ້າຫຍອກເດີ. ເອົາ ຕອນນີ້ກະປ້າວົງກະຊິໃຫ້ນ້ອງແລ້ວພີ່ນ້ອງເອີຍ. ກະຄືສາວແຫວນ ອ້າຍກະບໍ່ໃຫ້ສາວແຫວນ ເຈົ້າຂີ້ຮ້າຍໂພດ ອ້າຍກະບໍ່ໃຫ້. ອີ່ແມ່ເຈົ້າກຳລັງລາມບໍ່? ຮະ ລາມອັນນັ້ນເນາະ. ເອົາ ນັບເປັນບໍ່ເງິນນີ້ ເທົ່າໃດຢູ່ນີ້ນະ? ບໍ່ຮູ້ເລີຍ. ບໍ່ວ່າບໍ່ຮູ້ແມ່ນບໍ່ສາວແຫວນ? ຮະ ເອົາ ເທົ່າໃດອະ? ເທົ່າໃດ? 300,000. ອໍ ຄັນ 10 ໃບ ໃບແສນນີ້ຈັກລ້ານ? ຈັກແສນ? ມັນເຈັດໃບນັ້ນສີ່ແສນ ລ້ານໜຶ່ງ. ອໍ ຄິດວ່າບໍ່ຮູ້ພີ່ນ້ອງເອີຍ. ເອົາ ຈັ່ງໃດກະຂໍຂອບໃຈອ້າຍເພິ່ນແດ່. ຂໍຂອບໃຈ. ແນວໃດນີ້? ຂໍຂອບໃຈອ້າຍຈາກອາເມລິກາ. ຂໍຂອບໃຈອ້າຍຈາກອາເມລິກາ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ລ່ຳໃຫ້ລວຍ. ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ. ຂໍໃຫ້ໄດ້ສິ່ງນັ້ນ. ຂໍໃຫ້ອ້າຍ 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 ອາຍຸໝັ້ນຂວັນຍືນ. ອາຍຸໝັ້ນຂວັນຍືນ. ສາທຸເດີ. ສາທຸ. ຂອບໃຈຫຼາຍໆເນາະ. ຂອບໃຈຫຼາຍໆ. ເປັນຈັ່ງໃດ ດີໃຈບໍ່ສາວຕິ? ດີໃຈ. ດີໃຈເນາະ ທີ່ໄດ້ເງິນມາແບບນີ້ກະບໍ່ແມ່ນເລື່ອງງ່າຍເນາະ. ຄັນວ່າເຈົ້າໄປເຮັດງານນຳໝູ່ນີ້ ເຈົ້າຊິໄດ້ນີ້ປະມານຈັກມື້? ຊິໄດ້ງ່າຍຈຶ່ງເບີນມານະ. ກຳລັງຊິໄດ້ງ່າຍເນາະ ແຕ່ວ່າກະມີຜູ້ໃຫຍ່ໃຈດີເອົາໃຫ້ກະດີໃຈເນາະ. ດີໃຈ. ຈັ່ງໃດມື້ໜ້າກະອ້າຍກະຊິໄປເຮືອນເຈົ້າອີກເດີ ໄປຫາເຮືອນເຈົ້າບ່ອນທີ່ເຈົ້າຢູ່ ແລ້ວກະອ້າຍເພິ່ນເຫັນເຈົ້າ ເຫັນແລ້ວກະສົງສານ. ຈັ່ງໃດສາວແຫວນ ເຈົ້າເຫັນໝູ່ເຈົ້າໄດ້ເງິນແລ້ວເຈົ້າຢາກໄດ້ຄືກັນບໍ່? ຢາກໄດ້ຄືກັນ. ອໍ ນີ້ ອັນນີ້ບໍ່ ຂຽດທີ່ອີ່ແມ່ເຈົ້າໃຫ້ເຈົ້າເຮັດນະ? ເຮັດຈັ່ງໃດນີ້? ລາມເອົາ ຫຶ? ໃສ່ກະບັງເນາະ. ໂອ້ ພີ່ນ້ອງເອີຍ ພໍດີບໍ່? ໂອ້ ພີ່ນ້ອງເອີຍ ລາມຂຽດ ອາຫານແບບບ້ານໆໄດ໋ນີ້ນະ. ໂອ້ ຈັ່ງຊີ້ເລີຍ. ເອົາ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວກະມາເບິ່ງນ້ອງຊິເຮັດກິນພີ່ນ້ອງເອີຍ. ກະຄືເຮັດກິນນີ້ກະເຮັດກິນໃຫ້ອີ່ແມ່ອີ່ພໍ່ ເພາະວ່າດົນແລ້ວທີ່ວ່າເຂົາເຈົ້າແບບວ່າໄປເຮັດງານເຮັດການ ກະຄືເຮັດເຂົ້າຫັ້ນແຫຼະທຸກຄົນເອີຍ. ກະຍັງບໍ່ແລ້ວຢູ່ຕອນນີ້ເນາະ ສາວແຫວນ. ລາມຈັ່ງຊີ້ ໃສ່ຫຍັງແດ່ລາມນະ? ຜັກນີ້ເນາະ. ມັນຍັງເປັນສີຂາວໆນະ ເຂົ້າບໍ່? ແມ່ນ. ອໍ ໃສ່ເຂົ້າປ້າຍພ້ອມ. ພໍດີຢູ່ບໍ່? ຢ້ານມັນເຫຼືອບໍ່? ບໍ່ເຫຼືອເນາະ. ຫອມດີເດ້ທຸກຄົນເດີ. ເຂົາເຈົ້າໃສ່ອັນນ່າ ເອີ້ນວ່າ ພາສາເຮົາເອີ້ນວ່າບັງເຍາະ ສ່ວນພາສາລາວກະໜໍ່ໄມ້ສົ້ມ. ຫຶ ເຕັມບໍ່? ຍັງ. ຄັນເຮົາລາມແບບນີ້ມັນກໍແຊບເດ້ພີ່ນ້ອງເອີຍ ແຊບແບບໜຶ່ງເດ້. ຜູ້ໃດບໍ່ເຄີຍກິນນີ້ກໍອາດຈະບໍ່ແຊບດອກ ແຕ່ວ່າເຮົາຢູ່ບ້ານນອກບ້ານນາເຄີຍກິນ ໂອ້ຍ ມັນອະຮ່ອຍ ຄົນໄທວ່າອະຮ່ອຍເລີຍ. ພີ່ນ້ອງເຈົ້າກໍໃຈດີເນາະ ເວລາໄດ້ຂອງກິນນີ້ກະຄືແບ່ງກັນ. ແນວໃດເຂົາເອີ້ນ ເຈົ້າເອີ້ນອັນນ່າ ໄມ້ເປົານະ? ເວເຢຍ ອາເວຍ ເວໂນ ເວເຢຍ ເວເຢຍ. ອໍ ເວເຢຍ ຄືນ້າສາວປະມານນີ້ແຫຼະ. ເຕັມບໍ່? ເບິ່ງດູ. ໂອ້ ເຕັມເນາະ. ມັນກໍເຕະໆເລີຍ ເມີນເຕະກວຍ ຫຼືວ່າໂລເລີ ແກັດໜຶ່ງ ພໍດີບໍ່? ອີ່ແມ່ເຈົ້າກໍເກັ່ງເນາະ ປະມານເອົາເປະເລີຍ. ຄັນຢູ່ປ່ານີ້ເຮົາແບບວ່າເຮົາບໍ່ໄດ້ຖືອັນນີ້ ບໍ່ໄດ້ຖືໝໍ້ພີ່ນ້ອງເອີຍ ບໍ່ໄດ້ຖືໝໍ້ກະ ເຂົາເຈົ້າກໍເອົາໄມ້ນີ້ແຫຼະ ເອົາໄມ້ພ້າວນີ້ມາລາມ ກໍບໍ່ຈຳເປັນຕ້ອງໄດ້ຖືໝໍ້. ບໍ່ໄດ້ໃສ່ນ້ຳບໍ່? ໂຈະບໍ່ເດີ ໂຈະເບຍລະ ແຕ່ກະລາງ ມັນແທດນີ້ ໂຈະເບຍລື ເດີ. ລາມເລີຍເນາະ. ບໍ່ໄດ້ອັດບໍ່? ຈະຕາກຫຍັງນີ້ຢູ່ເທິງນີ້? ເຂົ້າ. ໂອ້ ເປີດເບິ່ງເດີ. ພຸ້ນ ເຂົ້າດີພີ່ນ້ອງເອີຍ. ເຂົ້າເປືອກ. ກະບໍ່ມີຝົນກະມາຕາກຈຸດນີ້ເນາະ ໃຫ້ມັນແຫ້ງພີ່ນ້ອງ. ຖ້າບໍ່ແຫ້ງມັນກະຊິແຕກເປັນໜໍ່ນະ. ລາມຈັ່ງຊີ້ແຫຼະເນາະ. ອັດແລ້ວບໍ່ນັ້ນນະ? ໃສ່ໃບສາລີ. ມື້ເຊົ້ານີ້ກະກິນເຂົ້າກັບຫຍັງມື້ເຊົ້ານີ້? ກິນເຂົ້າກັບປາກິນນີ້ເນາະ. ສາວຕຣີເດ້? ກິນໝາກຫຸ່ງ. ຢູ່ໃສ? ຢູ່ເຮືອນ ຢູ່ເຮືອນສາວຕຣີ. ອໍ ສາວແວ່ນວ່າຢູ່ບ້ານ ຢູ່ບ້ານສາວຕຣີ. ຢູ່ບ້ານກໍຖືກຄືກັນ ເປັນພາສາໄທເນາະ. ໄທເຂົາເອີ້ນວ່າບ້ານ ເຮົາເຮືອນ ສ່ວນພາສາໄທເຂົາເອີ້ນວ່າບ້ານແລ້ວ. ເປັນຈັ່ງໃດເຈົ້າສອງຄົນນີ້ ອ້າຍບໍ່ໄດ້ໄປຢ້ຽມຢາມດົນແລ້ວ ໂສດຄືເກົ່າບໍ່? ໃຜຢູ່ນີ້ມີຜູ້ບ່າວແລ້ວ? ບໍ່ມີ. ໂອ້ຍ ຕອນນັ້ນຄືວ່າເຫັນຢູ່ສາວແວ່ນ. ບໍ່ມີແລ້ວບໍ່? ເຈົ້ານອນຢູ່ໃສດຽວນີ້ນະ? ນອນເຮືອນໃຜ? ເຮືອນເຈົ້າຕຣີອີກ ຈະໄປນອນນະ? ອໍ ເປັນຫຍັງຄືບໍ່ນອນເຮືອນເຈົ້າ? ບໍ່ມີຜ້າຫົ່ມ. ອໍ ເຮືອນສາວຕຣີລະມີຜ້າຫົ່ມ? ບໍ່ມີຄືກັນເນາະ. ໂອ້ ພີ່ນ້ອງເອີຍ ບໍ່ມີຜ້າຫົ່ມ. ນອນຈັ່ງໃດລະໜາວໆນີ້? ຈະໄດ້ຕົກໝອນບໍ່? ຕົກແຕ່ສະນະນະ. ໂອ້ ຮະ ເສື້ອນອນນະອັນດຽວ. ນອນກັນຈັກຄົນ? ສອງຄົນ. ເປັນຍາດກັນເນາະ. ຕອນນີ້ກໍຄືອາກາດເລີ່ມໜາວແລ້ວ. ຄົນກອດກໍມີແລ້ວບໍ່? ບໍ່ມີ. ໂອ້ ຄັນມີກໍຍັງມີແຫຼະເນາະ ຄົນກອດ ກໍຄືຜູ້ບ່າວ. ຖ້າມີຜູ້ບ່າວກໍຊິອຸ່ນເນາະ ແຕ່ສ່ວນນ້ອງບໍ່ມີ ກໍຄືນອນກໍນອນກອດກັນສອງຄົນນີ້. ເປັນຈັ່ງໃດນ້ອງ ຄືວ່າບໍ່ມີຜ້າຫົ່ມ? ຢູ່ເຮືອນເຈົ້າບໍ່ມີບໍ່? ໂອ້ ບໍ່ມີເງິນຊິຊື້ເນາະ ກໍເລີຍບໍ່ມີ. ຖ້າວ່າມີຜູ້ໃຫຍ່ໃຈດີຈາກຝັ່ງໄທຝັ່ງລາວຢູ່ ຫຼືວ່າຢູ່ຕ່າງປະເທດກະ ນ້ອງຊິເອົາບໍ່? ຄັນວ່າເຂົາເຈົ້າຊິຊື້ໃຫ້. ເອົາ. ລາຄາເທົ່າໃດຜ້າຫົ່ມນະ ຢູ່ບ້ານນ້ອງນະ? ຫຶ? 150,000. ອໍ 150,000 ນີ້ພໍດີບໍ່ ເຈົ້າສອງຄົນນີ້? ພໍດີບໍ່ ຄັນເວລານອນນີ້? ພໍດີເນາະ. ອໍ ທຸກຄົນເອີຍ ບໍ່ມີຜ້າຫົ່ມ ນ້ອງວ່າກະຢາກໄດ້ຜ້າຫົ່ມ ກະຍັງບໍ່ໄດ້ໄປເທື່ອນະ ເຮືອນສາວຕຣີນະ ມາສອງເທື່ອ ສອງເທື່ອ ສາມເທື່ອແລ້ວ ມາຫາສາວແຫວນ ກະມີແຕ່ມາເຮືອນສາວແຫວນ. ເປັນຈັ່ງໃດ ອັນນ່າ ພັດລົມຂອງເຈົ້າໄດ້ແລ້ວບໍ່ຕອນນີ້? ຍັງບໍ່ໄດ້ຄືເກົ່າ. ອໍ ໄຄດອກ ແບບວ່າຮອດລະດູໜາວແລ້ວເນາະ ຄັນລະດູຮ້ອນນີ້ກະຊິຢູ່ບໍ່ໄດ້ເລີຍພີ່ນ້ອງເອີຍ. ອີ່ແມ່ເຈົ້າໄປໃສ? ຢູ່ຕາລ່າງ. ອໍ ເອົາ ຕອນນີ້ກະອີ່ແມ່ເພິ່ນກະມາ. ເຈົ້າເຮັດຫຍັງຢູ່ລຸ່ມນີ້ແມ່? ຕັນຕານ. ອີ່ແມ່ເພິ່ນກະບໍ່ໄດ້ຮຽນໜັງສືເນາະ ສາວແຫວນເນາະ. ອີ່ແມ່ເຈົ້າກະບໍ່ໄດ້ຮຽນໜັງສື. ຕອນໜ້າເປັນຜູ້ສາວຄືຊິງາມສ່ຳສາວແຫວນນີ້ແຫຼະ. ເອົາ ມື້ນີ້ກະບ່າວວົງມາຫາສູ່ເຈົ້າກະບໍ່ໄດ້ມີຫຍັງເດີແມ່ເດີ. ເອົາ ສາວແຫວນ ມື້ນີ້ກະມີຜູ້ໃຫຍ່ໃຈດີຈາກຢູ່ ອັນນ່າ ສະຫະລັດອາເມລິກາ ທີ່ເພິ່ນຝາກນ້ຳຈິດນ້ຳໃຈເລັກໆນ້ອຍໆ ເຫັນສູ່ເຈົ້າ ເຮືອນຄົວຂອງເຈົ້າບໍ່ມີຫຍັງ ເພິ່ນກະເຫັນເຈົ້າແລ້ວກະຄິດອີ່ຕົນສົງສານກັບອີ່ແມ່ເພິ່ນ. ຄວາມຝັນຂອງເຈົ້າກໍຄືຢາກໄດ້ເຮືອນຄົວນີ້ເນາະ ຢາກໄດ້ສັງກະສີ. ອໍ ໂດຍ ໂດຍ. ເອົາ ຕອນນີ້ບ່າວວົງກະມີມາມື້ນີ້ກະບໍ່ມີຫຍັງ ມີແຕ່ເງິນຈຳນວນນີ້ທີ່ເອົາໃຫ້ເຈົ້າກັບອີ່ແມ່. ເອົາບໍ່ອີ່ແມ່? ເອົາບໍ່? ເອົາເນາະ. ເອົາ ນີ້ ໃຫ້ແມ່ເພິ່ນ. ເທົ່າໃດ? 300,000 ເນາະ. ເຮັດໜໍ່ໄມ້ນີ້ປະມານຈັກມື້? ຄັນຕາບັງປະມານ 10 ຕະໄງນະ? ປະມານໄປປູນຕະໄງ. ໂອ້ ປະມານ 4-5 ມື້ເນາະ. ເອົາ ຈັ່ງໃດກະຂອບໃຈອ້າຍໃຫຍ່ເພິ່ນແດ່ ສາວແຫວນ. ອີ່ແມ່ເພິ່ນເວົ້າບໍ່ໄດ້ເຈົ້າເດີ. ເອົາ ຈັ່ງໃດກະຂໍຂອບໃຈຜູ້ໃຫຍ່ໃຈດີວ່າ. ຈັ່ງໃດກໍຂໍຂອບໃຈຜູ້ໃຫຍ່ໃຈດີ ຈາກປະເທດສະຫະລັດອາເມລິກາ. ຈາກປະເທດສະຫະລັດອາເມລິກາ. ເວົ້າໄປ. ຂໍໃຫ້ອ້າຍ ຂໍໃຫ້ອ້າຍ ຢູ່ດີມີແຮງ ຢູ່ດີມີແຮງ ອາຍຸໝັ້ນຂວັນຍືນ ອາຍຸໝັ້ນຂວັນຍືນ ໄດ້ເງິນຄືນ ໄດ້ເງິນຄືນ ຮ້ອຍເທົ່າພັນເທົ່າ ຮ້ອຍເທົ່າພັນເທົ່າ. ຂໍຂອບໃຈເພິ່ນ. ຂໍຂອບໃຈ. ສາທຸ. ຈັ່ງໃດກະຂໍຂອບໃຈຫຼາຍໆເດີອ້າຍເດີ. ມື້ນີ້ກະມາຮອດມືນ້ອງໆແລ້ວ ທີ່ອ້າຍເພິ່ນຝາກມາພຸ້ນແຕ່ສະຫະລັດອາເມລິກາ. ອ້າຍເພິ່ນກະເປັນຄົນລາວຢູ່ວຽງຈັນ ກະເຫັນເຈົ້າກະເລີຍສົງສານ ກະເອົາເງິນຈຳນວນເລັກນ້ອຍມາໃຫ້ເຈົ້າ. ເອົາ ຈັ່ງໃດກະຂອບໃຈເດີອີ່ແມ່ເດີ. ອັນນີ້ນ້ອງຊາຍເຈົ້າ. ອໍ ຈັກປີລະ? 4 ປີ. ເປັນຫຍັງ ເປັນຫຍັງສາວຕຣີ? ໂອ້ຍ ມັນຊິມືດພີ່ນ້ອງເອີຍ. ສຸກແລ້ວບໍ່? ໂອ້ ຄັນມັນສຸກນີ້ກະມັນຂຶ້ນຮອດພີ້ເນາະ. ຕອນນີ້ມັນກະຊິຂຶ້ນຮອດພຸ້ນພີ່ນ້ອງ ກະຄືສຸກແລ້ວ. ເປັນຈັ່ງໃດສອງຄົນ ສະໜອງສອງຄົນ ທີ່ມີຜູ້ໃຫຍ່ໃຈດີມາໃຫ້ນ້ຳຈິດນ້ຳໃຈເລັກໆນ້ອຍໆ ເປັນຈັ່ງໃດ ດີໃຈບໍ່? ດີໃຈຫຼາຍເນາະ. ເປັນຄັ້ງທີເທົ່າໃດແລ້ວໄດ້ເງິນນີ້ນະ? ນະ ຄັ້ງທີສາມແລ້ວ. ອໍ ດີໃຈນຳເດີ. ຄັນສະໜອງບໍ່ໄດ້ເຂົ້າຄລິບນີ້ກະ ຄືສະໜອງໄປຫາເງິນນີ້ມັນລຳບາກຫຼາຍເນາະ ເພື່ອຊິໄດ້ເງິນສ່ຳນັ້ນ ເປັນຈັ່ງໃດ? ເກືອບເຂົາຊິຂາຍໃຫ້ຄົນອື່ນແລ້ວ. ອໍ ພີ່ນ້ອງເອີຍ ຄິດຢາກໄປອີກບໍ່ ໄປເຮັດງານນະ? ບໍ່ຄິດແລ້ວ ຢູ່ເຮືອນເຮົາເນາະ ຊ່ວຍອີ່ພໍ່ອີ່ແມ່ ເຖິງວ່າບໍ່ມີເງິນບໍ່ມີຄຳກະຢ່າ ພີ່ນ້ອງເອີຍ ກະຢູ່ເຮືອນໃນພໍ່ໃນແມ່ນີ້ມັນສະບາຍກວ່າເນາະ. ເອົາ ເພາະວ່າສອງຄົນຊຸເຈົ້ານີ້ ຄວາມຝັນຂອງສະໜອງນີ້ຢາກໄດ້ຫຍັງ? ຮະ? ສາວຕຣີ ແມ່ນຫຍັງເຈົ້າຢາກໄດ້? ຢາກໄດ້ ຫຶ? ຢາກໄດ້ຜ້າຫົ່ມ. ໄດ້ຜ້າຫົ່ມເຈົ້ານະ. ອໍ ສາວແຫວນເດ? ຢາກໄດ້ສັງກະສີນີ້ບໍ່? ອໍ ຍັງບໍ່ໄດ້ຢູ່ເນາະ. ເອົາ ຖ້າວ່າມີຜູ້ໃຫຍ່ໃຈດີຈາກຕ່າງປະເທດ ຫຼືວ່າຢູ່ຝັ່ງໄທທຸກຄົນ ກະຊ່ວຍສະໜັບສະໜູນນ້ອງ. ກະຄືຫຼາຍໆເທື່ອທີ່ບ່າວວົງມາກະ ໂອ້ຍ ມັນໜ້າສົງສານຫຼາຍທຸກຄົນ. ກະຄລິບນີ້ກະບ່າວວົງກະຊິຂໍປິດໄວ້ເທົ່ານີ້ກ່ອນເດີ. ຄລິບໜ້າກະມາພໍ້ກັນໃໝ່. ຄລິບນີ້ຂໍກ່າວຄຳວ່າສະບາຍດີ ບາຍບາຍແດ່.